ພິທີເປີດໂຄງການຮ່ວມກໍ່ສ້າງແບ່ງປັນໄລຍະທີ 1 ປະຈຳປີ 2025 ລວມມູນຄ່າ 1,075 ລ້ານກີບ ໃຫ້ແກ່ 11 ບ້ານ, ເຊິ່ງກວມເອົາສອງເມືອງຂອງແຂວງຄຳມ່ວນ. ພິທີໄດ້ຈັດຂຶ້ນໃນວັນທີ 5 ພະຈິກ 2025 ທີ່ໂຮງຮຽນມັດທະຍົມຕອນຕົ້ນໜອງຫ້າງ ເມືອງທ່າແຂກ ໂດຍການເຂົ້າຮ່ວມຂອງທ່ານ ດອນຄຳ ແສງດາວົງ ຮອງປະທານຄະນະກຳມະການປົກຄອງເມືອງທ່າແຂກ, ທ່ານ ຄຳມອນ ພົມພິພັກ ຮອງປະທານຄະນະກຳມະການປົກຄອງເມືອງໜອງບົກ, ທ່ານ ຈູ ສຽງລີ ຮອງອຳນວຍການບໍລິສັດຝຸ່ນໂປຕາສອາຊີ ໂປຕາສສາກົນລາວ ຈຳກັດຜູ້ດຽວ. ມີບັນດາຕາງໜ້າອຳນາດການປົກຄອງບ້ານ 11 ບ້ານ, ພະນັກງານທີ່ກ່ຽວຂ້ອງຂອງບໍລິສັດ, ຄູອາຈານ, ພໍ່ແມ່ປະຊາຊົນ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ຫຼິວ ເຟີຍຫຼົງ ຫົວໜ້າພະແນກບໍລິຫານສັງລວມຂອງບໍລິສັດຝຸ່ນໂປຕາສອາຊີ ໂປຕາສສາກົນລາວ ໄດ້ຕາງໜ້າໃຫ້ແກ່ບໍລິສັດກ່າວມີຄຳເຫັນວ່າ ທາງບໍລິສັດໄດ້ຍຶດໝັ້ນແນວຄິດແຫ່ງການພັດທະນາທີ່ວ່າ ສະແຫວງຫາຄວາມຈິງ, ເຮັດແທ້ທຳຈິງ, ປະສານສົມທົບຮັບຜິດຊອບ ແລະ ມີໄຊຊະນະຮ່ວມກັນ. ການສະແຫວງຫາຄວາມຈິງແມ່ນທັດສະນະຄະຕິຂອງບໍລິສັດໃນການສຳຫຼວດຊັບພະຍາກອນ ແລະ ສະແຫວງຫາຄວາມຈິງ, ເຮັດແທ້ທຳຈິງ ແມ່ນການເຮັດຕົວຈິງໃນການທຸກໆວຽກງານປະສານສົມທົບ ເຮັດໃຫ້ພວກເຮົາເຮັດວຽກຮ່ວມກັນກັບລັດຖະບານທ້ອງຖິ່ນ ແລະ ປະຊາຊົນຢ່າງໃກ້ຊິດ. ຮັບຜິດຊອບແມ່ນຄຳໝັ້ນສັນຍາຂອງບໍລິສັດທີ່ມີຕໍ່ສັງຄົມ. ໄຊຊະນະຮ່ວມກັນແມ່ນເປົ້າໝາຍຂອງບໍລິສັດ. ໂດຍແນວຄິດດັ່ງກ່າວເປັນຄູ່ມືຊີ້ແຈງ, ພວກເຮົາຈຶ່ງໄດ້ພັດທະນາເຕີບໃຫຍ່ຂຶ້ນຢ່າງຕໍ່ເນື່ອງ ແລະ ສ້າງສາຍສຳພັນອັນເລິກເຊິ່ງກັບຜືນແຜ່ນດິນແຫ່ງນີ້. ການຈັດຕັ້ງໂຄງການຮ່ວມກໍ່ສ້າງ, ຮ່ວມແບ່ງປັນ ມີຄວາມສຳຄັນທີ່ສຸດຕໍ່ການພັດທະນາຮ່ວມກັນລະຫວ່າງວິສາຫະກິດກັບບ້ານ. ສຳລັບບໍລິສັດມີການສະແດງອອກເຖິງຄວາມຮັບຜິດຊອບຕໍ່ສັງຄົມ ແລະ ຍັງແມ່ນທາງເລືອກທີ່ຈຳເປັນທີ່ພວກເຮົາສາມາດເຊື່ອມໂຍງເຂົ້າກັບທ້ອງຖິ່ນ ແລະ ການພັດທະນາແບບຍືນຍົງ ໂດຍການຮ່ວມມືກັບຊຸມຊົນ ໂດຍເຂົ້າໃຈຄວາມຕ້ອງການ ແລະ ວັດທະນະທຳທ້ອງຖິ່ນໄດ້ດີຍິ່ງຂຶ້ນ, ເຊິ່ງໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາຂອງບໍລິສັດ. ສຳລັບການມີສ່ວນຮ່ວມຂອງລັດວິສາຫະກິດ ສາມາດນຳມາເຊິ່ງທຶນຮອນ, ເຕັກໂນໂລຊີ, ປະສົບການດ້ານການຄຸ້ມຄອງ, ຊຶ່ງຈະຊ່ວຍສົ່ງເສີມດ້ານການພັດທະນາເສດຖະກິດຂອງບ້ານ, ພື້ນຖານໂຄງລ່າງ, ຍົກສູງດ້ານການສຶກສາ ແລະ ສາທາລະນະສຸກ. ໂຄງການຮ່ວມກໍ່ສ້າງແບ່ງປັນໄລຍະທີ 1 ປະຈຳປີ 2025 ມູນຄ່າ 1 ຕື້ 75 ລ້ານກວ່າກີບ ໃຫ້ແກ່ 11 ບ້ານ, ເຊິ່ງກວມເອົາສອງເມືອງຂອງແຂວງຄຳມ່ວນ ຄື ເມືອງທ່າແຂກ ແລະ ເມືອງໜອງບົກ. ໃນນັ້ນເມືອງທ່າແຂກມີສີ່ບ້ານ, ມູນຄ່າຊ່ວຍເຫຼືອ 350 ລ້ານກີບ ແລະ ສຳລັບເມືອງໜອງບົກ ປະກອບມີເຈັດບ້ານ, ມູນຄ່າຊ່ວຍເຫຼືອ 725 ລ້ານກີບ. ເຊິ່ງໄລຍະເປີດໂຄງການໄລຍະທີ 1 ແມ່ນໄດ້ເລີ່ມຕົ້ນມອບທຶນຊ່ວຍເຫຼືອແກ່ໂຮງຮຽນມັດທະຍົມຕອນຕົ້ນໜອງຫ້າງ ໃນມູນຄ່າ 100 ລ້ານກີບ ປະກອບມີ 16 ລາຍການ.